ບໍ່ລົ້ມເລີຍເນາະ. ຮຶບ ໂອ້ ໄຫ ໂອ້ ຄັກແລ້ວບາດນີ້. ໂອ້ ຜູ້ນ້ອງລາວກໍນອນເນາະ. ຍາມໜາວຄັກແລ້ວນອນ ຍາມໜາວນີ້ຄັກແລ້ວເນາະ. ໂດຍ. ຄັກແລ້ວ ຄັກແລ້ວບາດນີ້. ໂອ້ ອັນບ່ອນນອນລາວກໍໄວ້ເທິງບາດນີ້ເນາະ. ໂດຍ. ໂອ້ ແສງສະຫວ່າງ. ອັນນີ້ບໍ່ອັດບໍ່ໂຕນີ້ນະ? ໂດຍ. ປ່ອຍໄປເລີຍບໍ່? ໃຫ້ລົມພັດ. ໃຫ້ລົມພັດພໍຫັນໃຈໄດ້ເນາະ. ໂດຍ. ອັດຄັກຫຼາຍຫັນໃຈບໍ່ໄດ້ເດ້. ໂດຍ. ເອີ ບ່ອນນີ້ລາວກໍບໍ່ບຸບແລ້ວບາດນີ້ເນາະ. ໂດຍ. ຍ່າງໄດ້ເລີຍ ຍ່າງໄດ້ສະບາຍ. ເອົາ ຂ້າມມາເບິ່ງທາງນີ້ກ່ອນພີ່ນ້ອງເອີຍເນາະ ທາງກະຕ໊ອບນ້ອຍ ພໍ່ໃຈດີແມ່ໃຈດີເນາະ ກຳລັງເຮັດຝາອັດໃໝ່ເດ້ພີ່ນ້ອງເອີຍເນາະ. ປະຕູໃໝ່ ດີງາມແລ້ວບາດນີ້ພີ່ນ້ອງເອີຍເນາະ. ເອົາ ມາຮອດມາເຖິງກໍມາຢ້ຽມມາຢາມພີ່ນ້ອງເອີຍເນາະ. ຖືວ່າສ້ອມແຊມເນາະ. ເອົາ ສ່ຳນີ້ກະພໍໄດ້ຢູ່ກ່ອນເນາະ. ເອົາ ພີ່ນ້ອງເອີຍ ສະບາຍດີເດີເນາະ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນ. ຮ້ອນມື້ນີ້ກໍເນາະ ອົບເອົ້າ ເຫື່ອແຕກເຫື່ອແຕນເນາະ. ເປັນຈັ່ງໃດທາງອີ່ຫຼ້າເນາະ ຍິ້ມແປ້ນແປ້ນເນາະ. ໂອ້ຍ ເຮືອນງາມເນາະ ເຮືອນແມ່ເຈົ້າບັດນີ້ເນາະ. ເອົາ ໜີບໄມກ່ອນ. ໂອ້ຍ ໄປໆ ພີ່ນ້ອງເອີຍ ໄປເບິ່ງເຮືອນເຮົາກ່ອນເນາະ. ເປັນເອີດເຕີດບາດນີ້ເນາະ ຄືກ້ຽງກ້ອຍຄັກແທ້ບາດນີ້. ໃສ່ປະຕູໃໝ່ບໍ່? ໂອ້ ເອົາ ສະບາຍດີເດີ. ສະບາຍດີ. ເອົາ ຖືວ່າເຮັດປະຕູເນາະມື້ນີ້ເນາະ. ບໍ່ອັດກໍຢ່າເປັນຫຍັງ. ຮະ? ຢ່າໄປຮັບຈ້າງເມຍຢ້ານ. ບໍ່ ໄປຮັບຈ້າງຢ້ານເມຍຢ້ານບໍ່? ເອີ ລາວ ອໍ ລາວນອນຜູ້ດຽວ ລາວກໍຢ້ານ. ບໍ່ ຄືນຕັນ. ກໍເລີຍເຮັດປະຕູເລື່ອນອັດໄວ້ເນາະ. ແມ່ນແຫຼະ. ໂອ້ ໂອ້ ໃສ່ຮຽບຮ້ອຍແລ້ວ. ອັນນີ້ເຮັດຫຍັງມັນຊະ? ຕານັ້ນເຮັດກັນໄດ ກັນໄດ. ເຮັດກັນໄດບໍ່? ໂດຍ. ເອີ ແລ້ວມັນອັນແນບນີ້ ອັນແນບນີ້ແນບມາແລ້ວ. ເອົາໄມ້ນີ້ສະແດງວ່າໄປເອົາມາເພີ່ມບໍ່? ໃສ່ກັນໄດຈັກນະ. ຮະ? ຫ້າໄດ້ເນາະ. ກະເຊົ້ານີ້ໄປເອົາ ນະບ່າວ. ເອົາມາເຮັດຕົວໃດນີ້ນະ? ແນບ ແນບອັນຝານີ້ບໍ່? ໂດຍ ເຫຼືອ. ເອີ ອັນນີ້ນີ້ເສຍກັນໄດ ຊິເຮັດແບບມີຂັ້ນເຈືອໆບໍ່ ຫຼືວ່າແບບໃດນີ້ນະ? ຮະ? ວ່າຊິເຮັດອັນແບບກ່າຍຂຶ້ນຊື່ໆ. ເຮັດກັນໄດນະ. ເຮັດເປັນກັນໄດເລີຍເນາະ. ໂດຍ. ເອີ ໄຄຢູ່ ຢ່າວ່າເຮັດແບບໂດດຂຶ້ນເນາະ ຈັ່ງຊີ້ເນາະ. ໄຫວແລ້ວແບບເນາະ. ອັນນີ້ກໍບໍ່ຫັກດອກ. ບໍ່ຫັກດອກເນາະ. ຄັນຫັກກວ່ານີ້ກໍຕຸ້ຍກວ່ານີ້ແຫຼະເນາະ. ເອົາເນາະ ສ້ອມແຊມໃໝ່. ຄືວ່າແປນແນ່ບາດນີ້ເນາະ. ໂອ້ ຄັກແລ້ວບາດນີ້. ມາຈັງແຊມເພິ່ນວ່າຈະໄດ້ ຈັງລະ ຈູດໃສ່ ເລີຍ ແກງໄລ. ຮະ? ຈູດບໍ່? ຈູດແມ່ນລະ ຈູດເລີຍ. ໃສ່ໄປ ໄຟກໍໄຟ ນີ້ໄຟເປົ່າໂລດນະ. ໄຟບໍ່ມີ. ເອີ ເອົາ ອັນນີ້ຫາກັນແນບມື້ນີ້ຕິ? ໂດຍ. ເອີ ໄປຫາແຕ່ເຊົ້ານີ້ ແຕ່ຕອນທ່ຽງມາ. ເອີ ລຳໜຶ່ງ. ຮະ? ອັນນີ້ຊິຕັດເຮັດກັນໄດບໍ່? ໂດຍ ຖາມຜົວກ່ອນ. ອັນຂັ້ນມັນນີ້ຈະມີບໍ່ ຂັ້ນມັນ? ເອົາໄມ້ກົມມາກໍໄດ້ເນາະ. ໂດຍ ໂອ້ ແລ້ວບໍ່ແຫຼະ ຄັກແລ້ວບາດນີ້ເນາະ. ມີແຕ່ຮ້ອນແລ້ວບາດນີ້ເນາະ. ຮ້ອນບໍ່? ເອີ ເອົາອອກນະ ຄັນມັນຮ້ອນ. ໜ້າຈະດີນະ. ກາງຄືນເຢັນເນາະ ກາງເວັນຮ້ອນທຳມະດາ ອາກາດມັນ. ມື້ນັ້ນຈູດບ່ອນນັ້ນ ຂ້ອຍຈູດບ່ອນນີ້. ວ່າ ເອີ ແປນເປັນຕາຢູ່ແດ່ ບໍ່ໄໝ້ເນາະ. ເອີ ມັນຊິໄໝ້ໃນໃສນີ້ແຫຼະເນາະ. ພໍເຮົາເສຍແລ້ວກະເຮັດໃຫ້ມັນແປນບາດນີ້ເນາະ ມັນກ້ຽງມັນກ້ອຍ. ຕິດບໍ່? ນ່າ ເຫັນບໍ່? ຫູ້ ຮ້ອນອົບອ້າວເນາະ. ໄດ້ແລ້ວ ໄດ້ແລ້ວ ມັນໄໝ້ລະ. ເອີ ໄດ້ແລ້ວນີ້. ເນາະ. ໂອ້ຍ. ອັນມື້ນີ້ນະ ໄປເອົາໄມ້ມາແລ້ວກໍແນບຕົວນີ້ ແລ້ວກໍເຮັດປະຕູບັດນີ້ເນາະ. ໂດຍ. ກັບບັນໄດ. ໂດຍ. ເຫຼືອແຕ່ສອງຢ່າງນີ້ບໍ່? ໂດຍ. ສອງຢ່າງນີ້ກໍແມ່ນເບິດແລ້ວເນາະ. ຖືວ່າໂອເຄລະມື້ນີ້ ບາດນີ້ເນາະ. ຕາບໃສ່ເບິດເລີຍ. ໂອ້ ຈູດຕອນຮ້ອນ ແດດໆ ບາດນີ້ ມັນໂດດຮ້ອນຄັກປານຫຍັງ. ຮ້ອນຄັກເນາະ. ມັນຮ້ອນຢູ່. ໂດຍ. ເຮັດອັນນີ້ແລ້ວ ແລ້ວລາວຊິໄປເຮັດວຽກບໍ່ ພໍ່ໃຈດີ ບັດນີ້ນະ? ໂດຍ ໄປຫາເຮັດວຽກກໍວຽກ. ແລງ ມື້ອື່ນເຂົາກິນ ກິນໝູບໍ່ມື້ອື່ນນີ້? ໂດຍ. ກິນ ນີ້ເຂົາໄປເຮັດດອງຢູ່ບ້ານແລ້ວ. ມື້ອື່ນໄປກິນຢູ່ໃສ? ຮະ? ຢູ່ບ້ານ ຢູ່ເຮືອນເຈົ້ານ້ອຍ. ໃຊ້ສະໝູເອົາໄປໃຫ້ເພິ່ນລະ. ລູກເຮີມບໍ່ຊື້ມາໃຫ້ນະ? ໂດຍ. ມື້ອື່ນກິນໝູເນາະ. ມື້ອື່ນນະ ເບົາມາເດີ ຖ້າເຮົາກິນໝູ. ຮະ? ໂອ້ ໝູຕົວນ້ອຍໆໜຶ່ງ ເພິ່ນຊິທັນເພິ່ນກິນບໍ່? ອ້າວ ຊິໄດ້ກິນຢູ່ບໍ່? ຂີ້ມັນກໍບໍ່ເຫຼືອຈັກ. ບໍ່ຈັກເຂົາກິນຢູ່ປ່າ ຈັກເຂົາກິນມາຢູ່ເຮືອນ. ຕອນເຊົ້າບໍ່? ຫຼືວ່າ ລຳບາກຢ່າງຕອນເຊົ້າເລີຍມື້ອື່ນນະ. ເຂົາເຈົ້າໃຈດີຢາກກິນ ກິນແບບວ່າຢາກກິນກະແລ້ວ ກິນນ້ຳກິນໃນກະມາ ມັນຢາກກິນ. ແຕ່ວ່າທີ່ແນ່ໆ ບໍ່ຮູ້ວ່າເພິ່ນໄປກິນແບບວ່າຈ້ຳຢູ່ອັນນ່າບ່ອນອັນນັ້ນຫຼືບໍ່. ໂດຍ. ແຕ່ກະຍັງບໍ່ຮູ້ເນາະ. ອໍ ໃຫຍ່ແຕ່ບໍ່ໝູຊ່ຳໃດ? ແມ່ສ່ຳຂາ ສ່ຳຂາເນາະ. ເຫັນລຸງເຮີມຫິ້ວມາມື້ນັ້ນໂຕນ້ອຍໆໜຶ່ງ ສ່ຳນັ້ນກໍຈັກວ່າ 7-8 ແສນໄດ້ຈັກບໍ່ໝູອະ? 6 ແສນ. 600,000. ມັນແພງເດ້ ແພງແລ້ວ ໝູໂຕນ້ອຍໆກໍແພງ. ດຽວນີ້ ມີແຕ່ໂຕແພງໆດຽວນີ້ ເປັນລາຄາ. ແພງເບິດອີ່ຫຍັງກໍໄດ້ເນາະ. ເອົາ ກໍດີແລ້ວເນາະ ຊິໄດ້ເຮັດໃຫ້ມັນວິດມັນວ່າງເນາະ ເລື່ອງຈ້ຳຮີດຈ້ຳຄອງເນາະ. ລຸງເຮີມບໍ່ໄດ້ຊື້ໃຫ້ກະນັດເຂົາເດືອນໜຶ່ງນີ້ແຫຼະ. ເດືອນໜຶ່ງຈັກຊິໄດ້ຫຼືບໍ່? ໂດຍ ຈັກຊິໄດ້ຢູ່ບໍ່ ນັດຕໍ່ ຄັນບໍ່ໄດ້. ຄັນບໍ່ໄດ້ກໍນັດໄປອີກ ເລື່ອນໄປອີກ. ໂດຍ ບໍ່ໄດ້. ຈັກຍາມໃດຊິເນາະ. ໂດຍ. ບັດນີ້ກໍຖືວ່າວິດແລ້ວໂຕນີ້ເນາະ. ໂດຍ. ຈົບບັດນາບັດນີ້ ເລື່ອງອັນວ່າກິນໝູເນາະ ມາຢູ່ບ້ານຢູ່ເມືອງ. ດີລະ ດີລະເນາະ. ໃຈດີຊິມີເຮືອນໃໝ່ແລ້ວບໍ່? ຮະ? ບໍ່? ເອົ້າ ຄືວ່າໃຜຈະວ່າຊິເຮັດເຮືອນ? ອັນນັ້ນ ຮະ? ເຂົາເອົາອັນນັ້ນ ໂອ້ຍ ຮະ? ໄປເວົ້າບໍ່ໄດ້. ຮະ? ອ້າວ ອັນນັ້ນບ່າວຍາວເອົາມ້ຽນເງິນວ່າຊິຊື້ເສົາເດ້. ແລ້ວບ່າວຍາວມີເທົ່າໃດ? ລ້ານປາຍ. ແລ້ວມີໃຜອີກບັດ? ອາຈານລາວ. ອາຈານລາວມີເທົ່າໃດ? 2 ລ້ານ. ແລ້ວໃຜອີກບັດນີ້? ອີກ ໃຜນີ້? ບໍ່ສຽງ. ອາຈານລາວ 2,150,000. ແລ້ວມີໃຜອີກບັດນີ້? ບ່າວສຽງກະ 2,000 ບາດ. ບ່າວສຽງ 2,000 ບາດ ບ່າວສຽງກໍມີເນາະ. ໂດຍ ໄດ້ລ້ານໜຶ່ງບໍ່? ຮະ? ໄດ້ຢູ່ 2,000 ບາດເນາະ ລ້ານໜຶ່ງນະ. ມີຢູ່ປະມານ 3-4 ລ້ານເນາະ. ໂດຍ ຕອນນີ້ 4 ລ້ານ. ເນາະ ສົມທົບກັນ. ກຳປຸກຊິຕັ້ງຢູ່ໃສ? ຕັ້ງຢູ່ໃສ? ຕັ້ງຢູ່ ນີ້ ນີ້ບໍ່? ໂດຍ. ອໍ ອັນນີ້ຄືຖ້າວ່າປຸກຊິຕັ້ງຢູ່ນີ້ ໂດຍ ຕ້ອງໄດ້ຫຼຸດດິນໃໝ່ບໍ່ນີ້? ໂດຍ. ຫຶ? ນີ້ເຂົາເອົາແຕ່ຫຍ້າກວາດເອົາ ກວາດລົງນີ້ບໍ່? ໂດຍ. ອໍ ຂັ້ນຕອນແລກນະ ເຂົາມາເຮັດບ່ອນກົງມີເຮັດ ຕອນນັ້ນກະໃຫ້ເຂົາຊ່ອຍບ່ອນນີ້. ໃຫ້ກົງມີບອກໃຫ້ ໃຫ້ເພິ່ນມາໄຖໃຫ້. ໂດຍ ມື້ນັ້ນກະລາວຊ່ອຍແບບເອງ ເສຍເງິນ. ເຂົາກວດມາລາວ. ໂດຍ ທາງເບິ່ງເນາະ. ເອົາ ສ່ວນໂຕນີ້ກໍຖືວ່າສ້ອມແຊມຢູ່ໄດ້ແລ້ວບັດນີ້ເນາະ. ໂດຍ ບໍ່ໜາວແລ້ວ ມີແຕ່ຮ້ອນຍາມນີ້ ບໍ່ມີໜາວເນາະ. ໂດຍ ຍຸງກໍບໍ່ໄດ້ກັດແລ້ວບັດນີ້ເນາະ. ໂດຍ ໄຄແນ່ລະເນາະ. ໂດຍ ຍາມນະ ຍາມຮ້ອນນີ້ຍຸງເນາະ. ຮະ? ວ່າຍາມຮ້ອນນີ້ຍຸງ. ຍາມຮ້ອນນີ້ຍຸງນະ. ນະ ບ່າວວ່າຍຸງ. ບໍ່ ຍຸງກໍບໍ່ກັດ ເພາະວ່າມີມຸ້ງໃໝ່ເດ້. ໂດຍ ຍາມໜາວກໍບໍ່ໄດ້ຍຸງ ຍາມຮ້ອນນີ້ຍຸງ. ກໍໄດ້ມຸ້ງໃຫຍ່ແລ້ວກໍບໍ່ໄດ້ຮ້ອນ. ໂດຍ ທີ່ນອນກໍໃໝ່ເນາະ. ໂດຍ ເຮືອນກໍໃໝ່ເດ້ ຊ່ຳໃໝ່ເດ້ນີ້. ໂດຍ ໃໝ່ຄັກກວ່າເກົ່າ. ຄັກກວ່າເກົ່າແລ້ວນີ້ ຝາກໍຝາຂ້າງໃໝ່ ແລ້ວກໍອັນປູກໍປູໃໝ່ເນາະ. ໂດຍ. ຖ້າພໍ່ບໍ່ຢູ່ມານອນບໍ່ ໃຈດີ? ນອນ. ຮະ? ມານອນນຳແມ່ບໍ່? ນອນ. ນອນບໍ່? ໂດຍ. ຄັນພໍ່ຢູ່ເດ້? ບໍ່ນອນເນາະ. ເປັນຈັ່ງໃດ ເປັນຈັ່ງໃດ ຈິດໃຈຄືວ່າບໍ່ນອນ? ອ້າວ ໃຜຊິນອນໄດ້ເນາະ? ນອນບໍ່ໄດ້ບໍ່? ມັນເລັກ ນ້ອຍ. ໂດຍ ໂດຍ. ເພິ່ນນ້ອຍໆ ມັນນອນບໍ່ໄດ້. ເວົ້າເຈືອໆ ຊຸມື້ນີ້ພໍ່ກັບລູກໄດ້ເວົ້າກັນຢູ່ບໍ່ຕອນນີ້? ໂດຍ ເວົ້າກັນຢູ່. ຮະ? ແຕ່ມັນຍັງນ້ອຍ. ແລະ ໃຫຍ່ມາກໍຮູ້ແບບວ່າພໍ່ ແລະຄ່ອຍປັບເຂົ້າກັນແດ່ເນາະ. ໂດຍ. ເຮັດຈັ່ງໃດຊະ ຮູ້ຢູ່. ອັນນີ້ກໍ ເພາະວ່າຈັ່ງໃດກໍພໍ່ແທ້ໆເນາະ. ໂດຍ. ບໍ່ໄດ້ແມ່ນພໍ່ນ້າພໍ່ຫຍັງເນາະ. ໂດຍ. ນີ້ຄືພໍ່ແທ້ໆເລີຍເນາະ. ຫຼາຍຄົນບາງເທື່ອບໍ່ເຂົ້າໃຈຫັ້ນນະ ຢ້ານວ່າບໍ່ແມ່ນພໍ່ແທ້ໆ. ອັນນີ້ຄືພໍ່ແທ້ໆເນາະ ບໍ່ໄດ້ແມ່ນພໍ່ລ້ຽງ ບໍ່ໄດ້ແມ່ນພໍ່ນ້າ. ຄືອັນລູກຜູ້ນ້ອຍພຸ້ນຈັ່ງແມ່ນພໍ່ນ້າເນາະ. ໂດຍ. ເພາະວ່າຄົນລະພໍ່ເດ້ ຜູ້ນ້ອຍ ຄືໃຈດີນີ້ແມ່ນພໍ່ແທ້ໆເລີຍ ແຕ່ວ່າເລີກລາກັນໄປຕອນຍັງນ້ອຍໆເນາະ. ໂດຍ. ກັບມາຢູ່ກັນໃໝ່ຊື່ໆ ກໍເລີຍບໍ່ຄ່ອຍອັນນີ້ກັນປານໃດ ບໍ່ຄ່ອຍໄດ້ເວົ້າກັນເນາະ. ໂດຍ. ແຕ່ມັນນ້ອຍໆ ໂອ້ຍ ເປັນໄຂ້ເປັນຫຍັງກະດຸນີ້. ແຂນມັນຈົນຫັກ ຂຶ້ນກົກໝາກມ່ວງ. ຂີ້ດື້ນະຕອນນັ້ນເນາະ. ບໍ່ ໃຜຊິຮູ້ເນາະ. ຮະ? ຂ້ອຍຍັງນ້ອຍເນາະ. ນ້ອຍສ່ຳໃດຕອນຕົກນະ? ໝາກມ່ວງຈົນເຕັມກະຍັງ. ກົກໃດຕົກນະ? ກົກໝາກມ່ວງນັ້ນເຂົາດຸດແລ້ວ. ເອົາ ເພິ່ນຫຼຸດຖິ້ມລະ. ໂດຍ. ເພາະຢູ່ນັ້ນມີຜີປ່າຊ້າເດ້. ຮະ? ຢູ່ໃສຜີປ່າຊ້າ? ອ້າວ ຢ້ານຄົນຕາຍຢູ່ນັ້ນ. ຄົນຕາຍມີແຮງ. ກະມັນຕົກແຕ່ເຮືອນອີກ ຕົກມີຈົນນີ້. ບໍ່? ກັບແມ່ເຂົາບໍ່ໄກ. ຕົກຢູ່ເຮືອນອີກ? ຕົກຢູ່ເຮືອນ. ບໍ່ໄດ້ກິນນ້ຳ ບໍ່ໄດ້ ບໍ່ໄດ້ ຮະ? ປາກຂ້ອຍໝົດບາບຈົນບວມ ແຕກ. ບໍ່ໄດ້ກິນນ້ຳຍ່ຽວບໍ່? ກິນນ້ຳເກືອແມ່ນ. ຢ້ານວ່າກິນນ້ຳຍ່ຽວ. ຖ້າເຂົາໃຫ້ຂ້ອຍເລືອກເລີຍ ກິນນ້ຳຍ່ຽວກັບກິນນ້ຳເກືອ ຂ້ອຍກິນນ້ຳເກືອດີກວ່າ. ອ້າວ ເຈົ້າບໍ່ຮູ້ເດ້ລະ ເວລາອັນຕົກອັນນັ້ນນະ ເວລາອັນເພິ່ນໃຫ້ກິນນະ ເຈົ້າບໍ່ໄດ້ຮູ້ເດ້ວ່າເພິ່ນເອົານ້ຳຫຍັງມາໃຫ້ກິນ. ແມ່ເນາະ ມາໄກກັບກົງມີກະຈົນນີ້ຢ້ານມັນຕາຍແລ້ວ. ຢ້ານມັນ ພໍຫັກເຂົາກະໜີ ເຂົາຢ້ານມັນ. ໂດຍ ໂດຍ. ຕົກຍ້ອນຂີ້ດື້ເນາະ. ໃຜຊິຮູ້ເນາະ ຂ້ອຍບໍ່ແມ່ນ ຂ້ອຍເບິ່ງແບບນີ້ ເບິ່ງນະ ນອນຢູ່ສະຫວັນ. ເຂົາໃສ່ເຫຼັກເຂົາອອກ. ເຄີຍໄປຮອດສະຫວັນພຸ້ນນະ? ເຄີຍໄປ ເຄີຍສາມລົງສາມເທື່ອອອກເຫຼັກ. ໃສ່ເຫຼັກ ໃສ່ເຫຼັກຕອນນັ້ນເນາະ. ເຂົາອອກກັບຄົນເຖົ້າ ເຂົາບໍ່ໄດ້ອອກແຫຼະ. ໂດຍ. ນີ້ຄົນນ້ອຍ ຂ້ອຍອະເຫັນບໍ່ ສັກຢາສະຫຼົບຫຍັງ ໂອ້ຍ. ຮະ? ຂໍອອກເຫຼັກນະ ຂ້ອຍຮູ້. ຄັນເຂົາບໍ່ໄດ້ສັກຢາສະຫຼົບກະຄຸດແຫຼະ. ບ່ອນຂໍ້ຕໍ່ມັນຍັງ ໂດຍ ຫູກຢູ່. ບ່ອນຂໍ້ຕໍ່ມັນຫຼຸດ. ໂດຍ. ເຂົາວ່າມັນອີເປ. ບໍ່ ອີເປ ອີເປ ແຂ້ງເປ. ເປ ມັນອຸ້ມຕະຫຼອດແບບນີ້ ມັນເອົາແຜ. ມັນເຮັດແບບນີ້ບໍ່ໄດ້ເລີຍ. ເອົາຢຽດລົງບໍ່ໄດ້ເນາະ. ໂດຍ ຈົນ 2 ປີມັນດີ. ຄືເກົ່າ ແຂນມັນ. ໂດຍ ໂດຍ. ເຮັດໄດ້ຊະເນາະ. ຂີ້ດື້ເດ້ ຕອນຍັງນ້ອຍເນາະ ໃຜຄືກັນແຫຼະ. ບັດກາງຄືນບໍ່ໄດ້ນອນ ເອົາຮາກໄມ້ ມາຫົ່ມ. ໂດຍ ມາຫົ່ມມາແທນມັນ ໄດ້ນອນທຸກຍາມມັນ ມາຫົ່ມເພື່ອໃຫ້ມັນຈອດ. ໂດຍ. ເນາະ. ມື້ນີ້ມີແຕ່ເຮັດປະຕູແລ້ວກໍບັນໄດເນາະ. ໂດຍ. ຊິຕັດນີ້ແລ້ວກໍຈັ່ງຊິເຮັດເນາະ. ໂດຍ. ໄຟສະຫວ່າງກໍມີແລ້ວເນາະ. ໂດຍ. ໄຕ້ແຈ້ງຄັກປານຫຍັງວະນີ້. ໂດຍ. ໜັກບໍ່ໄດ້. ຈົນໄດ້ມອດບໍ່? ບໍ່ໄດ້ມອດໄວ້ບໍ່ຕອນຄືນ? ຄັນໄຕ້ກະແຈ້ງນະ ກະຫຸ່ງ ກະຮອດແຈ້ງ ມັນບໍ່ໄດ້ມອດ. ຫັນໜ້າມາລະ ຫັນໜ້າມາ ຫັນໜ້າມາລະ. ແຈ້ງຄັກບາດນີ້ເນາະ. ໂດຍ. ຖືວ່າໄດ້ແສງສະຫວ່າງເນາະ. ໂດຍ. ເຂົ້າກໍໄດ້ກິນແລ້ວບໍ່ບາດນີ້? ໂດຍ ກິນແລ້ວ. ຈັກເປົາ? ສອງສອບ. ສອງສອບ. ໂດຍ. ໂອ້ ຄັນກິນສອງຄົນຊ່ຳນີ້ນັ້ນ ຫຼາຍເດືອນຢູ່ໄດ໋. ໂດຍ. ສອງສາມເດືອນພຸ້ນ ເນາະ. ໂດຍ. ສອງສາມເດືອນພຸ້ນເນາະ. ຄັນກິນຫຼາຍກໍບໍ່ຮອດເນາະ. ບໍ່ຮອດຄືກັນ. ມັນສ່ວນຫຼາຍກໍບໍ່ຄ່ອຍຫຼາຍປານໃດ. ເຂົ້າກໍໄດ້ແລ້ວ. ເຂົ້າກໍກິນ ໄດ້ແລ້ວ. ຮະ? ຊະນະກໍໄດ້ແລ້ວ. ອັນນອນນະເນາະ. ໂດຍ. ທີ່ນອນ. ໂດຍ. ໝອນກໍໄດ້ແລ້ວ ມຸ້ງກໍໄດ້ແລ້ວ. ໝອນມຸ້ງກໍໄດ້ເນາະ. ໂດຍ. ບ່າວລາວຊື້ໃຫ້ແລ້ວ. ໂດຍ. ຖືວ່າມາພ້ອມກັນ. ແລ້ວກໍບ່າວລາວຊື້. ຫວດກໍຊື້ໄດ້ແລ້ວຫວາ? ໂດຍ. ຫັ້ນເນາະ ມື້ນັ້ນໄປຢືມຫວດເນາະ. ໂດຍ. ໄດ້ຫວດແລ້ວບາດນີ້ ຫວດງາມແລ້ວເນາະ ໃຈດີເນາະ. ໂດຍ. ເອົາ ກະມີແຕ່ວ່າເຮັດປະຕູໜ້າຕ່າງແລ້ວ ບັນດົງບັນໄດແລ້ວ ກະທັງພໍ່ລາວນີ້ຊິໄປເຮັດວຽກອັນບ່ອນເກົ່າຫັ້ນບໍ່? ໂດຍ. ແຕ່ວ່າມື້ມາມື້ບໍ່ມາຊີ້ບໍ່ບາດນີ້ນະ? ໂດຍ. ຄັນລາວໄປເຮັດນີ້ຢູ່ຊານນີ້ ສອງມື້ກໍລາວມາ. ຄັນໃຫ້ອ້າຍມາຮັບ ບາງເທື່ອເຂົາມາຮັບ ບາງເທື່ອກໍມີລົດໝູ່ແຕ່ພຸ້ນກໍຂີ່ນຳໝູ່ແຫຼະ. ຄັນບໍ່ມີກໍນອນແຫຼະ. ຄັນໄປເວລາກໍອາທິດໜຶ່ງສອງອາທິດແລ້ວມາ ບໍ່ມີລົດ. ເນາະ ໄປບັນດົງ. ກໍຫວຽດມາຮັບແລ້ວ ຫວຽດບໍ່ໄດ້ມາຮັບ ກໍບໍ່ຮູ້ຫວຽດໄປແລ້ວ. ບໍ່ມີລົດໄປຫາຫວຽດ. ມີລົດກໍແມ່ນບໍ່ໄດ້ໄປເນາະ. ໂດຍ. ຄັນຫວຽດມາຮັບກໍໄປ ໄປຫາຫວຽດກໍບໍ່ມີລົດ. ໂດຍ. ເອົາ ຄ່ອຍເຮັດໄປນະເນາະ. ໂດຍ. ຈຳເປັນເດ້. ເອົາ ໄປ ໃຈດີ ພາບ່າວເລາະເບິ່ງດູ ງາມສ່ຳໃດທາງໃນນີ້ ເປັນຕາຢູ່ຄັກບໍ່? ໃຈດີນະ ພາຍ່າງເບິ່ງ ພາຍ່າງເບິ່ງກ່ອນ. ຫຍັງນີ້ ຖົງຫຍັງນີ້ຈ້ະ? ຖົງຕະປູ. ໂອ້ ຊິເຮັດຄືນນີ້ເນາະ. ອັນນີ້ນີ້ ອັນອັດນີ້ຊິເຮັດຫ້ອຍເອົາຊື່ນະເນາະ. ເຮັດແບບເລື່ອນນະບໍ່? ຍັງ. ຮະ? ຮະ? ໃຫ້ມັນຕອກແລ້ວບໍ່ນີ້? ຕອກແລ້ວ. ຕອກແລ້ວບໍ່? ບໍ່ລົ້ມແລ້ວເນາະ. ຮຶບ ໂອ້ ໄຫ ໂອ້ ຄັກແລ້ວບາດນີ້. ໂອ້ ຜູ້ນ້ອງລາວກໍນອນເນາະ. ຍາມໜາວຄັກແລ້ວ ນອນ ຍາມໜາວນີ້ຄັກແລ້ວເນາະ. ໂດຍ. ຄັກແລ້ວ ຄັກແລ້ວບາດນີ້. ໂອ້ ອັນບ່ອນນອນລາວກໍໄວ້ເທິງບາດນີ້ເນາະ. ໂດຍ. ໂອ້ ແສງສະຫວ່າງ. ອັນນີ້ບໍ່ອັດບໍ່ໂຕນີ້ນະ? ໂດຍ. ປ່ອຍໄປເລີຍບໍ່? ໃຫ້ລົມພັດ. ໃຫ້ລົມພັດພໍຫັນໃຈໄດ້ເນາະ. ໂດຍ. ອັດຄັກຫຼາຍຫັນໃຈບໍ່ໄດ້ເດ້. ໂດຍ. ນີ້ ໝ່ອງນີ້ລາວກໍບໍ່ບຸບແລ້ວບາດນີ້ເນາະ. ໂດຍ. ຍ່າງໄດ້ເລີຍ. ຍ່າງໄດ້ ໄດ້ສະບາຍແລ້ວນີ້. ມື້ນັ້ນກໍເວົ້າຫຼາຍຈົນຢ້ານ. ບໍ່? ເພິ່ນ ຄັກແລ້ວບາດນີ້ ຈົນຕີນໝົດເຮືອນ. ເນາະ. ລາວຈົນເວົ້າ ລົງກ່ອນ ເຈົ້າຕອບ. ໂດຍ ໂດຍ. ຄັກລາວເວົ້າ. ເອົາ ເຂົ້າກະໄດ້ສອງເປົາແລ້ວເນາະ ຖືວ່າໂອເຄລະພີ່ນ້ອງເອີຍເນາະ. ຫວດກະໄດ້ແລ້ວນີ້ ມື້ນັ້ນໄປຢືມຂອງສາວອັນສາລາເນາະ ສາວດອກແຄເພິ່ນເນາະ ໄດ້ຫວດໃໝ່ແລ້ວບັດນີ້. ຊິກ ຕຸບ ຕຸບ ເນາະ ປັບ ໄປເລງບຸນໃຫຍ່ຢູ່ບ້ານ ບຸນບັ້ງໄຟນີ້ ເພິ່ນໃສ່ຫວດນີ້ນະນີ້. ໃສ່ຢູ່ດີຫົວ. ເລງກອງອີຕຸ່ມເດ້ ຈັກບໍ່ກອງອີຕຸ່ມ? ຮະ? ອ້າວ ກໍກອງອັນຄືອັນເຈົ້າໄປແຫ່ຢູ່ໃນວັດມື້ນັ້ນເດ້ ກອງ ແບບນັ້ນແຫຼະ ເອີ້ນກອງເນາະ ແຕ່ອັນນັ້ນມັນກອງເພນ ກອງອີຕຸ່ມນີ້ມັນຊິບໍ່ໃຫຍ່ສ່ຳນັ້ນເນາະ ພໍດີຫາມຕີ ຍາມບຸນບັ້ງໄຟເນາະ. ມັນແດດຄັກເນາະ ມັນສາກເຂົ້າຄັກປານຫຍັງເດ້ນີ້ ມັນຮ້ອນ ແຕ່ວ່າຍາມຝົນນີ້ແຫຼະ ແຕ່ລຸ້ນນີ້ສຽບແບັດກໍໄດ້ເນາະ ສຽບໂທລະສັບກໍໄດ້ ສຽບໂຄມກໍໄດ້ ລຸ້ນນີ້ນະ ພໍຊ່ອຍໄດ້ຢູ່ ແຕ່ວ່າມັນກໍຊິເຂົ້າຊ້າແດ່ ມັນບໍ່ຄືໄຟຟ້າ ພໍໄດ້ຖູໆໄຖໆເນາະ ດີກວ່າເຮົາ ອັນວ່າໄປສາກເຮືອນໝູ່ຫັ້ນນະ ເວົ້າງ່າຍ. ມຸ້ງກໍໄດ້ມຸ້ງສີຊົມພູ ມຸ້ງໃໝ່. ມີແຕ່ເຮືອນລາວຊື້ໃຫ້. ເຂົ້າກໍຫຍັງກໍລາວມາຊື້ໃຫ້. ໂດຍ. ມັນຫຍັງກໍບໍ່ມີໝົດ. ເອົາ ຖືວ່າສ້ອມໄດ້ຢູ່ຊ່ຳນີ້ກໍຖືວ່າດີແລ້ວເນາະ. ໂດຍ. ດີກວ່າຢູ່ຮ້າງໆຄືເກົ່າເນາະ. ໂດຍ. ອີຫຍັງກໍບໍ່ມີ ຖືວ່າດີກວ່າເກົ່າຫຼາຍແລ້ວ ເພາະວ່າຫຼັງຄາມັນກໍບໍ່ໄດ້ຮົ່ວເນາະ ມີແຕ່ຝາມັນຊື່ໆ ພີ່ນ້ອງເອີຍ ທີ່ວ່າມັນຜຸພັງ ແລ້ວກໍພື້ນເນາະ ແລ້ວກໍປ່ຽນແລ້ວນີ້ ໄປ ຫາໄມ້ມາປ່ຽນ ຈະບໍ່ບາດກົ້ນແລ້ວເນາະ ປູສາດເດ້. ເອົາ ມີເຂົ້າຢູ່ເຂົ້າກິນກໍ ໂອ້ຍ ສ່ຳນີ້ກໍພໍດີຢູ່ແລ້ວນີ້ເນາະ ມີແຕ່ຫາໄດ້ຈັ່ງວ່າກັນເນາະ. ຢູ່ໄປກ່ອນ. ແລະ ທາງໃຈດີກະຖືວ່າໄດ້ຢູ່ນຳແມ່ນຳພໍ່ເນາະ ໃກ້ໆກັນແດ່ບາດນີ້ ກະຊິບໍ່ເຫງົາເນາະ. ໂດຍ ທີ່ແມ່ເມືອແລ້ວເຫງົາຊຶມເສົ້າ ຄິດຮອດແມ່ ນ້ອງເອີຍເນາະ. ຮ້ອນອີ່ຫຼີບາດນີ້ເນາະ. ໄປ ຈະດີລົງ ເຮົາຮ້ອນບໍ່ໄຫວ. ມາເຂົ້າແລ້ວບໍ່ມື້ນີ້? ຮະ? ແລ້ວ ສຸກແລ້ວ ໜຶ້ງແລ້ວ. ໂອ້ ແຕ່ວານນີ້ບໍ່ໄດ້ມາ ມັນ ອາຈານລາວເມືອບໍ່? ແມ່ນລະ ວ່າເມືອບໍ່? ເມືອແລ້ວ ເມືອງ່າຍເນາະ ວ່າແຕ່ວ່າເມືອຢູ່ບ້ານດົງບໍ່? ໂດຍ ແມ່ນ ແມ່ນ ເຈົ້າຊິເມືອແລ້ວບໍ່? ຮະ? ໂດຍ ສະບາຍດີ ສະບາຍດີທາງຈານເຮົາ. ເຈົ້າຊິເມືອບ້ານແລ້ວບໍ່? ເມືອເຮືອນພຸ້ນແຫຼະ. ມື້ໃດລະເບົາເມືອບ້ານເດ້? ປະມານ 8 9 ພຸ້ນແຫຼະ. 8 9 ແມ່ນແຫຼະ ປະມານ 8 9 10 ພຸ້ນແຫຼະ. ແມ່ນ ເມືອບຸນໃຫຍ່ເລີຍລະບາດນີ້ ລະເບົາ ບຸນໃຫຍ່ເລີຍ ເມືອບຸນໃຫຍ່ເລີຍ ໂດຍ ເນາະ. ໂອ້ຍເນາະ ໂພດໂພ ຈັກໜ່ອຍໂທລະສັບລະເບີດແລ້ວນີ້. ແມ່ນ ອາກາດຮ້ອນ ມັນຮ້ອນແຮງ. ໄວ້ ເອົາ ວ່າຊິແລ່ນເມືອອັນນີ້ກ່ອນ ເອົາລົດຊ່ອຍລົງບ່າວຊຽງກ່ອນ ຊິມາໃໝ່. ເຂົາໂທຕາມເລີຍກີ້ນີ້ ເຫັນຢູ່ ເຫັນຢູ່ ພໍ້ກັບບ່າວຊຽງຢູ່ຫັ້ນ. ໂດຍ ລົດໄຟຟ້າລາວ ພໍ້ກັນຢູ່ເຮືອນ ຂ້ອຍບັດເອົາລົດຈັກເມືອ ນ້ຳມັນມັນຍັງພຸ່ງຂຶ້ນບາດນີ້ ຕາຍນີ້ຫວາ. ເກືອບ 3 ລ້ານບໍ່ ເຕີມ ເຕັມຖັງ ເຕີມເຊົ້ານີ້ 7 ແສນ ໄດ້ 14 ລິດ ແລ່ນມາເບິດແລ້ວ. 7 ແສນນະເບິດແລ້ວໃດ໋. ເອົາ 14 ລິດ ເຈົ້າກໍໄລ່ເບິ່ງຕິ ຢູ່ນີ້ມັນ 200 ປາຍກິໂລ ໄລ່ເບິ່ງເອົາ. ລົດອັນນັ້ນ ມັນກິນລິດໜຶ່ງຕໍ່ 15 14 15 ຫຼັກເນາະ. 15 ຫຼັກ ເອົາ ໄລ່ເບິ່ງ. ອັນນີ້ຄືປະຢັດສຸດແລ້ວເດ້ເນາະ ປະຢັດສຸດແລ້ວເດ້. 7 ແສນ ໄດ້ 14 ລິດ ຄິດເອົາ 7 ແສນ ໄດ້ 14 ລິດ ແລ່ນມາບໍ່ກຸ້ມອະ ບໍ່ກຸ້ມ ອັນນະ ອັນແລ່ນຂຶ້ນມາຊ້ຳ. ຕາຍ ຂ້ອຍເຫຼືອເງິນຢູ່ 2 ລ້ານປາຍ ອັນຕິດບັນຊີເດ້ນີ້. ຕາຍໂລດພີ່ນ້ອງ ອຸກອັ່ງມະໂນໃນ ຕາຍຄັກຂ້ອຍ. ຂ້ອຍ ຂະໜາດຂ້ອຍເຕີມລົດຈັກນີ້ກໍຍັງບໍ່ແຮງເລີຍນີ້ ເນາະ. ເອົ້າ ສົມມຸດວ່າໄປໄກນີ້ກໍສອງມື້ສາມມື້ນີ້ເຕີມເລີຍນີ້. ກະແຕ່ມັນ ແສນ ແມ່ນ ແຕ່ກໍຍັງດີກວ່າລົດໃຫຍ່ເນາະ. ແມ່ນ ມັນກໍດີກວ່າລົດໃຫຍ່ຢູ່ພີ່ນ້ອງເອີຍເນາະ. ມັນກໍຊ່ອຍໄດ້ໃນລະດັບໜຶ່ງຫັ້ນນະ. ແມ່ນ ມັນກໍ ໂອ້ ຫຼາຍຢູ່ແລ້ວນະເນາະ ຫຼາຍເຕີບແຫຼະ ໄປ. ກັບກໍຈະເອົາເມືອນີ້ກໍໃຫ້ເມຍຫັດຂີ່ແດ່ ເພາະວ່າຢ້ານເພິ່ນຂີ່ໄປສົ່ງລູກສາວຍາມໄປໂຮງຮຽນ. ຍັງຂີ່ລົດບໍ່ເປັນເດ້ ຂີ່ລົດບໍ່ແຂງເນາະ. ກັບແກ່ແທັງນ້ຳມາມື້ນີ້ກໍໄດ້. ເອົາລົງເຮືອນເຮົາບໍ່? ແມ່ນ ເຮືອນເຮົາພຸ້ນແຫຼະ ພຸ້ນແຫຼະ ພຸ້ນແຫຼະ ຈັ່ງເອົາເມືອລົງ. ໂດຍ ໂດຍ ແພງເດ້ ເຈົ້າວ່າເທົ່າໃດເອົາ? ຂັ້ນຕ່ຳສອງພຸ້ນແຫຼະເຂົາວ່າ. ມື້ນັ້ນວ່າຈັນວ່າຊື້ 2 ລ້ານ 2 ເນາະ. ດຶກໃສ່ມື້ນີ້ 2 ລ້ານ 5 ຂຶ້ນແລ້ວລາວວ່າ. ປາໂທ້ວ່າ ຍອມເລີຍຂ້ອຍ. ຈາກຊື້ 5 ແສນ ຕະກີ້ລາຄາ 5 6 ແສນ. ປາ ໂອ້ ຂຶ້ນມາບັກຫຼາຍໆ ປາ ໜັກ ໜັກ. ຄືອີ່ຫຍັງຂອງຊຸມື້ນີ້ເງິນລ້ານພັນ ດ້າມພັນ 2,000 ນີ້ບໍ່ໄດ້ໄດ້ຫຍັງໃດ ບໍ່ໄດ້ໄດ້ຫຍັງອີ່ຫຼີນີ້ນະ. ເຈີແບບວິກິດແບບນີ້ແຮງຄັກແລ້ວເນາະ. ເນາະ ນ້ຳມັນກໍແພງ. ແມ່ນ ນ້ຳມັນກໍແພງ ຄ່າແຮງ ຄ່າແຮງບັດບໍ່ຂຶ້ນ. ແມ່ນ ລາຍໄດ້ບໍ່ ອັນວ່າຄືລາຍຈ່າຍ. ແມ່ນ ລາຍໄດ້ແບບອອກແບບ ເນາະ ເນາະ. ໄປຊະ ດຽວນຳບ່າວມາໃໝ່ເດີ ໄປເອົາລົດຖີບໄຟຟ້າລົງໃສ່ບ່າວຊຽງກ່ອນ ລາວໂທຕາມຢູ່. ໂດຍ ເນາະ ໂດຍ ໄປໆ ສະບາຍດີເດີ ໃຈດີເດີ ທາງອາຈານລາວເນາະ. ມາລະໃໝ່ ບ່າວມາກ່ອນ ດຽວບ່າວມາໃໝ່ເນາະ. ໄປໆ ຊະພີ່ນ້ອງເອີຍ ດຽວອອກໄປອັນນີ້ກ່ອນ. ໂດຍ ໂດຍ ໄປຊະພີ່ນ້ອງເນາະ. ສຳລັບຄລິບນີ້ກະລ່ຳລາເດີ ພົບເຈີກັນໃໝ່ເນາະ. ດຽວເອົາລົດຖີບຫຍັງລົງກ່ອນພີ່ນ້ອງເອີຍ. ໄປແລ້ວ ສະບາຍດີ ໄປໆ.